ໂປນ. ສະນັ້ນ ເມືອງມະລຸຄານະຄອນ ຢາກບໍ່ຢາກກໍຕ້ອງມີຄົນລາວ ຄົນເຊື້ອຊາດລາວຢູ່ນັ້ນ, ແຕ່ມັນຢູ່ໃນອິດທິພົນຂອງຂອມໃນສະໄໝນັ້ນ. ຄຳວ່າຂອມນັບຖືສາສະໜາພາມ, ເຮົາພົບຫຼັກຖານກ່ຽວກັບພາມ. ສະນັ້ນ ເຮົາຊິຕີວ່າຂອມກໍບໍ່ໄດ້. ນີ້ອັນທີໜຶ່ງແລ້ວນີ້ ປາກົດຕົວກໍພ້ອມກັບພະພຸດທະສາສະໜາ. ເລື່ອງລາວເປັນເຊັ່ນໃດ ໄປເບິ່ງຢູ່ໃນໜັງສືອຸລັງຄະທາດ ຫຼື ອຸລັງຄະນິທານ ເປັນວັນນະກຳລາວທີ່ດຽວນີ້ກາຍເປັນມໍລະດົກໄທໄປແລ້ວ ເຂົາປະກາດ. ເຫັນວ່າມັນແຕະຕ້ອງກັນ ເຫັນບໍ່ລະ? ມັນຕ້ອງເວົ້າເຖິງ ຈັ່ງຊີ້ກໍຈຳເປັນກໍຕ້ອງໄດ້ເວົ້າເຖິງ ໃຫ້ມັນແຕະຕ້ອງກັນ ເຫັນບໍ່? ຊິວ່າເວົ້າບໍ່ໃຫ້ແຕະຕ້ອງບໍ່ໄດ້ ເຫັນບໍ່? ຈຳເປັນຕ້ອງເວົ້າເຖິງຕ່າງໆ ເຈົ້າ ມີຫຼາຍໆເລື່ອງທີ່ຈະຍົກຂຶ້ນໄປອີກ. ສຳລັບຜູ້ຟັງກໍຟັງໄປ ຟັງເອົາຄວາມຮູ້. ຄັ້ງທີສອງ ຕໍ່ໆກັນນີ້ ຫຼັງຈາກເມືອງສີໂຄດຕະປຸລະອ່ອນອຳນາດລົງຈັກໜ່ອຍ ມັນຫາກເປັນຈັ່ງຊັ້ນຕາມກົດເກນ 200 ປີຜ່ານໄປ ມາ ພ.ສ. 236 ປະມານນີ້ ພະຍາຈັນທະບູລີ ປະສິດທິສັກ ອາດຊິມາກ່ອນນັ້ນໜ້ອຍໜຶ່ງ ປະມານ 218 ແຕ່ວ່າຫຼັກຖານພົບເປັນ 236 ເພິ່ນສ້າງພະທາດຫຼວງ ຫຼື ເອົາໜັງສື ເອົາຊິນະຄຸຍຫະທາດ ມາປະດິດສະຖານໄວ້ຢູ່ທີ່ພູເຂົາຫຼວງ ກໍຄືອົງພະທາດຫຼວງເຮົາປັດຈຸບັນນີ້. ມີພະຍາຈັນທະບູລີ ປະສິດທິສັກ ເປັນຜູ້ອຸປະຖຳຄ້ຳຊູ ອຸປະຖຳຄ້ຳຊູ ໃນສະໄໝນັ້ນ ສ້າງອຸລັງຄະທາດຢູ່ພະທາດຫຼວງ ຂໍອະໄພ ສ້າງຊິນະຄຸຍຫະທາດ ຄືພະທາດທີ່ເປັນກະໂມມ ກະດູກຫົວໜ່າວ ຫຼືກໍກະດູກທີ່ລັບຂອງພະພຸດທະເຈົ້າ. ມີພະມະຫາພຸດທະວົງສາປ່າຫຼວງມາກ່ອນໜ້ານັ້ນແລ້ວ. ມະຫາພຸດທະວົງສາຢູ່ປ່າຫຼວງ, ມະຫາສັດສະດີຢູ່ທາດຝຸ່ນແຖວນີ້ ສອງອົງມາກ່ອນ. ຕໍ່ມາກໍພຸດທະລິຂິດ, ທຳມະລິຂິດ, ສັງຄະລິຂິດ ຈັ່ງມາປາກົດຢູ່ພະອະລະຫັນຫ້າອົງ ທີ່ມາສ້າງພະທາດໃນສະໄໝຈັນທະບູລີ ປະສິດທິສັກ. ເຮົາກໍເຫັນການກຳເນີດຊາດຈັນທະບູລີ, ກຳເນີດເມືອງຈັນທະບູລີ ກໍແມ່ນບູລີຈັນ ຫຼື ບູລີຈັນເອີຍລວຍ ກໍປາກົດຕົວພ້ອມພະພຸດທະສາສະໜາອີກ. ແນ່ ເຫັນບໍ່ລະ? ກໍປະມານ 200 ປີ. ໃນສະໄໝນີ້ແມ່ນກົງກັບສະໄໝພະເຈົ້າອະໂສກະມະຫາລາດຢູ່ອິນເດຍພຸ້ນ ທຳສັງຄາຍະນາພະໄຕປິດົກ ແລ້ວກໍແບ່ງພະພິກຂຸສົງອອກເປັນເກົ້າສາຍ, ສາຍທີແປດມາຍັງສຸວັນນະພູມ ແລ້ວກໍມີສອງອົງ, ແຕ່ລະອົງໄປອົງລະສາຍ ອົງລະສາຍ. ມາສຸວັນນະພູມມີສອງອົງ ກໍຄືພະໂສນະກັບພະອຸດຕະລະ. ຈະບໍ່ປາກົດແກ່ນສານວ່າຢູ່ໃສຢູ່ໃສ, ແຕ່ທາງໄທວ່າຢູ່ນະຄອນປະຖົມ. ແຕ່ວ່າເຮົາເຊື່ອວ່າພະໂສນະກັບອຸດຕະລະມາຍັງເມືອງຈັນທະບູລີ ຫຼື ມະລຸຂານະຄອນ. ແຕ່ຢ່າງໜ້ອຍຖ້າເພິ່ນບໍ່ມາເຖິງ ກໍລູກສິດຂອງເພິ່ນກໍຄືພະພຸດທະວົງ ພະມະຫາພຸດທະວົງ ແລະ ສັດສະດີ ຫຼື ພະພຸດທະລິຂິດ ທຳມະລິຂິດ ສັງຄະລິຂິດ ຈຳນວນນີ້ແຫຼະ. ເພາະພະພຸດທະລິຂິດ ທຳມະລິຂິດນີ້ມາເຜີຍແຜ່ພະພຸດທະສາສະໜາຢູ່ໃນພາກພື້ນນີ້ ກໍແມ່ນຢູ່ກຸ່ມດຽວ. ຖ້າເຮົາມາເບິ່ງອີກເລື່ອງໜຶ່ງຢູ່ໃນໜັງສືນີ້ ໃນປະຫວັດສາດພຸດທະວົງ ໃນໜັງສືຈັ່ງຊີ້ ອັນນີ້ນີ້ ຫຼັກຖານຕົວນີ້ ໃນສະໄໝພະເຈົ້າອະໂສກມະຫາລາດ ເພິ່ນໃຫ້ຄວາມສຳຄັນແກ່ພູມິພາກສຸວັນນະພູມ ເພິ່ນຈຶ່ງໃຫ້ພະສອງອົງມາ ອະລະຫັນດ້ວຍ. ນີ້ມີຄວາມສຳຄັນ ເພິ່ນກໍຊິມອງເຫັນວ່າພຸດທະສາສະໜາທີ່ມີຄວາມຈະເລີນຮຸ່ງເຮືອງຢູ່ໃນດິນແດນຂອງພວກເຮົາ ຄືສຸວັນນະພູມແຜ່ນດິນຄຳນີ້. ນີ້ເຮົາກໍຈະເຫັນຈະແຈ້ງແລ້ວວ່າ ການກຳເນີດອານາຈັກສອງອານາຈັກທີ່ກ່ຽວພັນກັບປະຫວັດສາດລາວ ກໍແມ່ນວ່າກ່ຽວພັນກັບພະພຸດທະສາສະໜາ. ຫ່ານັ້ນແຫຼະ ເຮົາຈຶ່ງວ່າພຸດທະສາສະໜານີ້ ໜີຈາກ ຫຼື ອອກຈາກຄວາມເປັນຊາດບໍ່ໄດ້. ພຸດທະສາສະໜາກ່ຽວພັນກັບຊາດ ທຸກໆຊາດ ຊາດໃດກໍໄດ້ທີ່ພະພຸດທະສາສະໜາໄປຢູ່ ກໍກ່ຽວພັນກັບ ຕັດແຍກກັນເອົາບໍ່ໄດ້ ໂດຍສະເພາະຊາດລາວເຮົາກ່ຽວພັນກັນ ແລ້ວກໍຕັດແຍກກັນບໍ່ໄດ້ ເພາະຊາດລາວ ຫຼື ອານາຈັກຂອງຄົນລາວເກີດຂຶ້ນພ້ອມໆກັນກັບ ພ້ອມໆກັນ. ຄັ້ງທີສາມນີ້ ປະມານ 1353 ພະເຈົ້າຟ້າງຸ່ມມະຫາລາດຂອງພວກເຮົານີ້ ເຊິ່ງເຮົາເອີ້ນວ່າພະຍາຟ້າ ພະຍາຟ້າ ທີ່ຈິງພະເຈົ້າຟ້າງຸ່ມມະຫາລາດ ຊື່ເຕັມໆ ຫຼັງຈາກເພິ່ນຄອງອານາຈັກລ້ານຊ້າງແລ້ວ ພະເຈົ້າເລີດຫຼ້າທໍລະນີຟ້າງຸ່ມມະຫາລາດ ຊື່ເຕັມໆ ຖານັນດອນສັກເພິ່ນຍົກຂຶ້ນ ເພາະເປັນມາປົດປ່ອຍ ມາກອບກູ້ ລວບລວມອານາຈັກລ້ານຊ້າງທີ່ໃຫຍ່ ພະມະຫາກະສັດຜູ້ປົກຄອງອານາຈັກທີ່ໃຫຍ່ ຈຶ່ງມີຖານັນດອນສັກເປັນພະເຈົ້າ. ພະເຈົ້າກໍຄືເປັນຕົວແທນຂອງເທບ ຂອງກະສັດທັງມວນ. ພະເຈົ້າຟ້າງຸ່ມມະຫາລາດນີ້ເພິ່ນມາປົດປ່ອຍ ຫຼືວ່າມາລວບລວມອານາຈັກລ້ານຊ້າງເປັນອັນໜຶ່ງອັນດຽວກັນນີ້ ເປັນຄັ້ງທຳອິດທີ່ໃຫຍ່ຕົວ. ໄກໃດດິນແດນອານາຈັກລ້ານຊ້າງນີ້ໃຫຍ່ເດ້ ຖ້າໄລ່ຕາມສະໄໝຂອງພະເຈົ້າຟ້າງຸ່ມນີ້ ເລີ່ມແຕ່ນັ້ນນຳມາສາມແຄວ ແວໄຊບູນ ໃຕ້ບູນ ເໜືອ ເມືອງຫຼ້າ ເມືອງຮຸ່ງ ມຸ່ງໄປໃສ່ເມືອງຕຸງ ຫຼື ຊຽງຕຸງ ໄປໃສ່ນ້ຳກົກ ຍົກມາໃສ່ຊຽງແສນ ແດນສຸວັນນະຄົມຄຳ ລຽບລົງມາໃສ່ນະຄອນໄທ ລັດໃສ່ສາຍພູ ແລະ ແດນລາວ ສາຍພູເພັດຊະບູນ ຈັກຢູ່ໃສ ນັກພູມສາດກໍຕ້ອງໄປເບິ່ງ ໄລ່ໄປໃສ່ສາຍພູດົງພະຍາໄຟ ປາຍນ້ຳສັກ ລັດໄປໃສ່ພິມາຍ ຢາຍລົງໄປສາຍພູດົງເດັກ. ສາຍພູດົງເດັກຢູ່ໃສ? ຢູ່ໃນເຂດສີທັນດອນພະວິຫານ. ນີ້ມີຄົນລາວຫຼົງເຫຼືອຢູ່ແຖວນັ້ນຫຼາຍເດ້ ເພາະນອກຈາກດິນລາວຫັ້ນ ກໍຫຼີຜີ ດຽວນີ້ເຂົາເອີ້ນວ່າສາມຫຼ່ຽມມໍລະກົດ ໃນວຽກງານເສດຖະກິດເພິ່ນນັ້ນ ເສດຖະກິດພິເສດສາມຫຼ່ຽມມໍລະກົດ ລາວ ໄທ ຂະເໝນ ຢູ່ເຂດນັ້ນແຫຼະ. ເຂົາວ່າສາມຫຼ່ຽມເຫຼັກກ້າ ເມື່ອເກົ່າເຂົາວ່າສາມຫຼ່ຽມເຫຼັກກ້າ ລົງໄປເລີຍ ລັດໄປໃສ່ລົມພັດເຊກອງ ຍ່ອງໄປໃສ່ແມ່ທວດ ລວດເລີຍລະບາດນີ້ ຕາມສາຍພູແດນແກ້ວ. ຄຳວ່າແກ້ວນີ້ບໍ່ແມ່ນຄຳເພີ້ເດ້ ຕະກີ້ເຂົາເອີ້ນວ່າແກ້ວໃນຫວຽດນາມ. ກໍລັດໄປໃສ່ນັ້ນຂອງເກົ່າ ແມ່ນ້ຳສາມແຄວ ດິນລາວ ດິນແດນລາວທັງໝົດ ປະກາດຢູ່ທາງນັ້ນ ກິນເຂົ້າໜຽວຄ້ຽວປາແດກແມ່ນລາວວ່າຊັ້ນ. ໄປເວົ້າແຕ່ຢູ່ພຸ້ນໄດ໋ ເພາະວ່າແຖວຊົນແຖວນັ້ນນະ ມັນຢູ່ເຮືອນຮ້າງໄປເລີຍ ຢູ່ເຮືອນຮ້າງ ກິນເຂົ້າໜຽວຄ້ຽວປາແດກແມ່ນລາວວ່າຊັ້ນ. ຖ້າຜູ້ໃດຮຽນຢູ່ເຮືອນຕ່ຳເຮືອນຫຍັງ ບໍ່ແມ່ນ ເວົ້າແຕ່ຢູ່ຂ້າງນັ້ນ ປັນເຂດແດນກັບອານາຈັກອານາມ. ພະເຈົ້າຟ້າງຸ່ມເພິ່ນກໍໄດ້ຫຼັກວິທີການທາງພະພຸດທະສາສະໜາເດ້ ເພິ່ນລ່ອງລົງໄປຈາກຕອນຍັງໜຸ່ມຍັງນ້ອຍພຸ້ນແຫຼະ ເຂົາວ່າເພິ່ນຍັງນ້ອຍໆເດ້ ຕາມປະຫວັດສາດວ່າ ແຂ້ວ 33 ເຫຼັ້ມ ວ່າຊັ້ນ ເປັນຄົນກາລີບ້ານ ກາລີເມືອງ ໝໍໂຫນວ່າ ລ່ອງລົງໄປ ລ່ອງຈາກຫຼວງພະບາງ ຊຽງທອງພຸ້ນນີ້ ແຕ່ເອີ້ນວ່າຊຽງທອງ ລ່ອງລົງໄປຮອດດີຜີພຸ້ນ ຮອດດິນກັບກຳປູເຈຍ ບໍ່ເປັນຫຍັງ ມີພີ່ລ້ຽງນາງນົມໄປພ້ອມ ວ່າບິດແກ້ງໂຂດເຫວຫີນໄປ ໄປຮອດພຸ້ນໄດ້ກັບຄົນມີບຸນບໍ່ຢອກ ຕາມປະຫວັດສາດວ່າເປັນຈັ່ງຊັ້ນ. ແຕ່ວ່າຜູ້ນັກຄິດໃໝ່ນີ້ເພິ່ນເວົ້ານະ ອາດຊິແມ່ນວ່າເພິ່ນໃຫຍ່ແລ້ວ ອາດຊິແມ່ນອາຍຸຮອດ 20 ກວ່າປີແລ້ວ ເພິ່ນຈະໄປ ທາງການອານາຈັກຊຽງທອງ ຈັດສາກ ວ່າເປັນຄົນກາລີບ້ານກາລີເມືອງ ເປັນໃຜຕິ ເປັນຄົນກາລີບ້ານກາລີເມືອງ ໃຫ້ລົງໄປ ແຕ່ງກັນໄປຮຽບຮ້ອຍ ລົງໄປ. ອັນນີ້ກໍແມ່ນເພື່ອປ້ອງກັນບໍ່ໃຫ້ສັດຕູ ໝູ່ອາຄາດ ຫຼື ສັດຕູຂອງອານາຈັກ ຮູ້ເລ່ຫຼ່ຽມ ເພື່ອປ້ອງກັນພະອົງ. ເປົ້າໝາຍອາດຊິແມ່ນໄປເພື່ອສຳພັນທາງການທູດ ສຳພັນທາງການທູດລະຫວ່າງລາວກັບກຳປູເຈຍກໍໄດ້. ໂຕນີ້ເປັນຄວາມຄິດໃໝ່ໆ ແຕ່ຄວາມຄິດກ່ອນຄືໂຕກ່ອນຫັ້ນ ໂຕຫຼັງນີ້ຊິເຊື່ອກໍໄດ້ ບໍ່ເຊື່ອກໍໄດ້. ເພາະວ່າເພິ່ນກໍໄປຢູ່ກັບພະມະຫາປາສາມັນຕັ້ງຫຼາຍປີ ໃນປະຫວັດສາດວ່າ 6 ປີ. ຄັນວ່າ 6 ປີນີ້ ອາຍຸເພິ່ນກໍຕ້ອງ ຄັນຢ່າງໜ້ອຍກໍຢູ່ປະມານ 10 ປີ ຫຼື 7 ປີ ເພາະວ່າຄັນຮູ້ຢູ່ 6 ປີ ກໍໄດ້ໄປ ກໍໄປຢູ່ ຈັ່ງໄປຖວາຍຕົວຢູ່ນະຄອນ ພະນະຄອນ ໃນກະສັດກຳປູເຈຍ ສ້າງປະຫວັດສາດ ສ້າງຊື່ສຽງ ຈົນໄດ້ເປັນລາຊະບຸດເຂີຍຂອງອານາຈັກກຳປູເຈຍ ໄດ້ນາງແກ້ວເກງຍາເປັນພະຊາຍາ. ມີການຕໍ່ສູ້ກັບສັດຕູຜູ້ຮ້າຍຫຼາຍແລ້ວ ໂດຍສະເພາະເນັ້ນໃນສະໄໝນັ້ນ ຂອມນີ້ຕໍ່ສູ້ກັນຄັກກັບສະຫຍາມນີ້ ໃນສະໄໝນັ້ນ ຕີກັນເລື້ອຍໆ ຍາດດິນແດນກັນ ສະຫຍາມແຜ່ອິດທິພົນໄປທາງນັ້ນ. ລາວອາດຊິສວຍໂອກາດກໍລະນີໄປສຳພັນທຳໄມຕີກັນ. ໃນສະໄໝທີ່ພະເຈົ້າຟ້າງຸ່ມມະຫາລາດລົງໄປຢູ່ນຳພະມະຫາປາສາມັນນີ້ ແນ່ນອນແຫຼະ ເພິ່ນຕ້ອງໄດ້ຮຽນຄຳສອນທາງພະພຸດທະສາສະໜາ ໄດ້ຮຽນທຳ ຫຼື ໄດ້ບວດ ປະຫວັດສາດກໍບໍ່ໄດ້ກ່າວເຖິງ ໄດ້ຮຽນທຳແດ່ ຫຼືຊິໄດ້ບວດເປັນເນນກໍບໍ່ຮູ້ ຫຼືບໍ່ໄດ້ບວດກໍບໍ່ເຂົ້າໃຈ ບວດບໍ່ບວດບໍ່ກ່ຽວ ປະຫວັດສາດບໍ່ກ່າວ. ແຕ່ວ່າການໄດ້ຮຽນຫຼັກທຳຄຳສັ່ງສອນຂອງພະພຸດທະສາສະໜານີ້ແນ່ນອນແຫຼະ ເພາະວ່າຢູ່ກັບພະຊິຮຽນຫຍັງຄັນບໍ່ຮຽນພະພຸດທະສາສະໜາ. ແນ່ ກ່ຽວພັນກັບຊາດມາແລ້ວຄັ້ງໜຶ່ງ. ຫຼັງຈາກທີ່ພະເຈົ້າຟ້າງຽວ ເຈົ້າຟ້າງຽວເດ້ນີ້ ພໍ່ເພິ່ນໃນສະໄໝນັ້ນ ອານາຈັກຊຽງທອງ ມີກະສັດຜູ້ປົກຄອງເປັນພຽງເຈົ້າຟ້າ ເຈົ້າຟ້າງຽວ ຕອນນັ້ນເປັນພະຍາສຸວັນນະບັນລັງ ຈະໄດ້ເປັນເຈົ້າຟ້າ ເຈົ້າຟ້າງຽວ ເຈົ້າຟ້າຄຳຫ້ຽວ ເຈົ້າຟ້າງຽວສະຫວັນນະຄົດ ກໍເຈົ້າຟ້າຄຳຫ້ຽວວ່າ ສືບຕໍ່ລາຊະສົມບັດແທນ. ຕອນນີ້ພະເຈົ້າຟ້າງຸ່ມວ່າຖືກໄດ້ແຕ່ງຕັ້ງມາຈາກອັງກໍ ໃຫ້ມາລວບລວມແຜ່ນດິນລາວ ແຜ່ນດິນລ້ານຊ້າງທີ່ເປັນເຊື້ອຊາດລາວນີ້ ເປັນອັນໜຶ່ງອັນດຽວກັນ. ໄດ້ທະຫານມາແຕ່ໝື່ນໜຶ່ງ ມາເກັບເອົາຢູ່ແຖວເໜືອນີ້ແຫຼະ. ເກັບໄດ້ໝື່ນໜຶ່ງກໍຜ່ານສີສະເກດ ຜ່ານສຸລິນ ຜ່ານອຸບົນມາແຫຼະ ເຂົ້າສູ່ສາລະວັກ ສາລະວັນ ລັດມາໃສ່ເມືອງຫຍັງ ເມືອງສີໂຄດຕະບອງ. ເມືອງນີ້ເມືອງໃຫຍ່ ມີອານາເຂດກວ້າງຂວາງ ມີເມືອງຂຶ້ນຫຼາຍ ຈຳເປັນຕ້ອງຕີ ເພາະເປັນເມືອງດ່ານໜ້າ ເປັນເມືອງທາງຜ່ານ ຕ້ອງຕີເມືອງໃຫຍ່. ຕີແລ້ວກໍຊຽງຄຳຍໍ ຢູ່ໃນຫັ້ນວ່າມີຊຽງຄຳຍໍພ້ອມ ຄົນຊຽງຂວາງຖືກມາພີ້ ວ່າພາໄປຕີຊຽງຂວາງ ໄດ້ທ່າກໍໄປຕີຊຽງຂວາງ ລັດໃສ່ພຸ້ນແຫຼ້ວ. ຄັນວ່າດຽວນີ້ເຮົາຊິເຂົ້າໃຈວ່າອອກຈາກທ່າແຂກກໍໄປລັດໃສ່ເມືອງຄຳເກີດ ອອກໃສ່ເມືອງວຽງທອງ ລັດໃສ່ຊຽງຂວາງພຸ້ນແຫຼ້ວ ເມືອງຄູນຂອງມັນເທີະຕໍ່ກັນ ລັດໄປໃສ່ເມືອງຄູນພຸ້ນແຫຼ້ວ. ເມືອງໂຕນີ້ກໍເປັນເສັ້ນທາງຍ່າງງ່າຍເດ້ ໃນສະໄໝນີ້ ໃນສະໄໝນັ້ນກໍຊິກັນແຕ່ມັນພຽງ ເຂົ້າໄປຕີເມືອງຄູນ ເມືອງຊຽງຂວາງພຸ້ນແຫຼ້ວ. ຕີແລ້ວແລ້ວ ບໍ່ມາຕີໃນວຽງຈັນ ເຫັນບໍ່ລະ? ລັກສະນະການກອບກູ້ເອກະລາດຂອງພະເຈົ້າຟ້າງຸ່ມນີ້ ຍັງໃຊ້ທິດສະດີຫຼັກການເຜີຍແຜ່ພະພຸດທະສາສະໜາແບບພະພຸດທະເຈົ້າ. ພະພຸດທະເຈົ້ານີ້ ຫຼັງຈາກທີ່ພະອົງໄດ້ຕັດສະຮູ້ອະນຸດຕະສຳມາສຳໂພທິຍານແລ້ວ ເພິ່ນກໍມາຄິດວ່າທຳຂອງເພິ່ນຕັດສະຮູ້ນີ້ຍິ່ງໃຫຍ່ຫຼາຍ ຊິໄປເວົ້າກັບໃຜ ຊິໄປເທດໃຫ້ໃຜຮູ້. ກໍໄດ້ແຮງບັນດານຈາກພົມ ພົມມາອາລາທະນາ ຈຶ່ງໄດ້ເຜີຍແຜ່ພະພຸດທະສາສະໜາ. ເຈີຜູ້ໃດກໍສອນຜູ້ນັ້ນ ສອນໄດ້ແລ້ວກໍບໍ່ໃຫ້ຢູ່ນຳ.